ເອົາ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ. ມື້ນີ້ຄຳປານກໍຈະໃຫ້ທຸກຄົນມາເບິ່ງອັນນ່າ ຕະຫຼາດທີ່ວ່າໃຫຍ່ທີ່ສຸດເມືອງເຕກູເນາະ ແຂວງເຕກູ ພີ່ນ້ອງເດີ. ມາເບິ່ງພີ່ນ້ອງ ໂອ້ ຄົນພີ່ນ້ອງ ປານບົດປານເພິ່ງເລີຍພີ່ນ້ອງ. ເອົາ ມານຳກັນພີ່ນ້ອງເນາະ. ນີ້ເຫັນບໍ່? ຄົນຄວາມຫຼາຍພີ່ນ້ອງ. ຄົນຄວາມຫຼາຍພີ່ນ້ອງ. ອາຫານການກິນກໍຖືວ່າ ບອກເລີຍວ່າສຸດຍອດ. ປາດໂທ້ ພີ່ນ້ອງ. ເສື້ອກໍມີແຕ່ເສື້ອງາມໆ ງາມໆ ພີ່ນ້ອງ. ເປັນເສື້ອແວັດ ເຫັນບໍ່? ເສື້ອແວັດເກົາຫຼີ. ໂອ້ ແຕະບໍ່ໄດ້ລາຄາພີ່ນ້ອງ. ນີ້ເສື້ອພີ່ນ້ອງ ເຫັນບໍ່? ມີແຕ່ງາມໆ ພີ່ນ້ອງ. ນີ້ ເຫັນບໍ່ພີ່ນ້ອງ? ຄົນຄວາມຫຼາຍພີ່ນ້ອງ. ເປັນຕະຫຼາດທີ່ວ່າໃຫຍ່ທີ່ສຸດຂອງແຂວງເຕກູເນາະ. ຢູ່ໃນຕົວເມືອງໃຫຍ່ໆ ນີ້ນະພີ່ນ້ອງ. ອັນນີ້ແຫຼະເອີ້ນວ່າເຈົ້າແມ່ຕະຫຼາດເນາະ. ກະເປົາກໍມີແຕ່ກະເປົາງາມໆ ພີ່ນ້ອງ ເຫັນບໍ່? ກະເປົາແບບ ອໍ ອ່ອນຕອກອ່ອນຕອນເນາະ. ນີ້ເຫັນບໍ່? ມັນກໍຊິມີຮ້ານອາຫານເນາະ ຢູ່ອັນນ່າໃຈກາງເລີຍເນາະ. ທາງນັ້ນກໍຈະເປັນທາງຍ່າງ ທາງນີ້ກໍຈະເປັນທາງຍ່າງ ແລ້ວກໍນັ່ງກິນອາຫານແບບຊິວໆ ເນາະ. ເຫັນບໍ່ພີ່ນ້ອງ? ນີ້ເຫັນບໍ່? ນີ້ ຈະມີອາຫານແບບເກົາຫຼີແບບບ້ານໆ ເລີຍພີ່ນ້ອງເນາະ. ເອົາ ມາຈວດມາຊົມນຳກັນພີ່ນ້ອງ. ຄົນພີ່ນ້ອງ ໂຄດຫຼາຍນະ. ອໍ ມານະ ແຍກກັນເຂົ້າໄປເລີຍ. ໂອ້ ຄົນມາຕໍ່ຄິວພີ່ນ້ອງ ຄວາມຫຼາຍພີ່ນ້ອງ ເຫັນບໍ່? ກໍຖືວ່າເປັນອັນນ່າ ຕະຫຼາດທີ່ດັງເນາະ ຄົນກໍມາຫຼາຍພີ່ນ້ອງ. ມາຊື້ອາຫານການກິນເນາະ. ທາງນີ້ກໍເຕັມອາຍະ ອັນນີ້ກໍເຕັມອາຍະພີ່ນ້ອງ. ນີ້ ເອົາ ຜູ້ໃດທີ່ວ່າຕິດຕາມຄຳປານກໍຕິດຕາມເລື້ອຍໆ ໄປເນາະ. ໂອ້ ເຄື່ອງພີ່ນ້ອງ ມີແຕ່ເຄື່ອງງາມໆ ພີ່ນ້ອງ ແຕ່ເປັນສະໄຕອັນນ່າ ແບບຂອງເກົາຫຼີເນາະ. ແຍກກັນເຂົ້າໄປເລີຍ. ຜູ້ແຊກ ຜູ້ສາວ ຜູ້ບ່າວ ຜູ້ແພ້ວ ເປັນຕະຫຼາດໃຫຍ່ເນາະ. ໂອ້ ພີ່ນ້ອງ ນີ້ເຫັນບໍ່? ຄົນໂຄດຫຼາຍເລີຍ. ເອົາ ໂອ້ ຈັ່ງໃດອັນນ່າ ມາຂາຍຢູ່ບ້ານເຮົາລະເພັດເນາະ. ຊິໄດ້ຂາຍຢູ່ວ່າເຄື່ອງນີ້ ນີ້. ອາຫານກໍແບບ ຄັນທຽບເງິນບ້ານເຂົາກໍທຳມະດາຫັ້ນແຫຼະ. ຄັນທຽບເງິນບ້ານເຮົານີ້ ໂອ້ ເປັນຕາກິນພີ່ນ້ອງ. ອາຍສູ້ບໍ່ໄຫວ. ເອົາ ຈວດພີ່ນ້ອງເນາະ ຢ່າລືມຕິດຕາມກັນໄປເດີ.